ຄົນທີ່ໄປເຮັດວຽກເຮັດງານຢູ່ຝັ່ງໄທເນາະ ຄວນຟັງໄວ້ເນາະ ຫຼືວ່າໃຜທີ່ກຳລັງຄິດຢາກຈະໄປເນາະ ໄປຫາເງິນຫາຄຳແລ້ວ ຢ່າລືມຫາອາຊີບຕິດໂຕມານຳທຸກຄົນ. ຄືຂ້ອຍເນາະ ຂ້ອຍກໍໄປໄທ ໄປໆມາໆ ບໍ່ມີຫຍັງ. ຂ້ອຍໄປມານີ້ຢາກວ່າສອງເທື່ອສາມເທື່ອເນາະ ຂ້ອຍໄປມາບໍ່ມີຫຍັງເນາະ. ຢ່າລືມເນາະທຸກຄົນ ໄປແລ້ວ ໄປຫາເງິນຫາຄຳໄດ້ແລ້ວ ຢ່າລືມຫາອາຊີບຕິດໂຕມານຳ ຖ້າຢາກຢູ່ບ້ານເຮົາໄດ້. ເປັນແນວໃດດຽວນີ້ ປີມົງປີໃໝ່ກໍຈົບໄປແລ້ວ ບຸນຂອງໃຜກໍເລີ່ມຈົບໄປແລ້ວເນາະ ກໍເລີ່ມທະຍອຍກັນໄປໄທກັນແລ້ວດຽວນີ້ເນາະ. ແຕ່ວ່າບາງຄົນກໍຍັງບໍ່ຢາກໄປ ຍັງຢາກຢູ່ບ້ານເນາະ ເພາະວ່າຢູ່ໃສກໍບໍ່ມ່ວນສ່ຳຢູ່ບ້ານເຮົາດອກເນາະ. ແຕ່ວ່າເຮົາໄປກໍຍ້ອນວ່າມີຈຸດປະສົງເນາະ ແລ້ວກໍມີເຫດຜົນຂອງເຮົາເນາະ ທີ່ເຮົາໄປເນາະ. ເພາະສະນັ້ນແລ້ວ ໄປແລ້ວ ໄດ້ເງິນໄດ້ຄຳແລ້ວ ຫາຊື້ອາຊີບຕິດໂຕມາເນາະ ມາຢູ່ບ້ານເຮົາມັນຈຶ່ງຢູ່ໄດ້. ຖ້າໄປບໍ່ມີອາຊີບຕິດໂຕມາ ກະໄປເຮັດວຽກກໍ່ສ້າງ ມາກະເຮັດວຽກກໍ່ສ້າງເດີທຸກຄົນເດີ ໄປເຮັດວຽກເສີບ ມາກະເຮັດວຽກເສີບຄືເກົ່າເນາະ. ເພາະສະນັ້ນແລ້ວ ຕອນທີ່ເຮົາໄປແລ້ວ ຫາເງິນຫາຄຳໄດ້ແລ້ວເນາະ ຢ່າລືມຊື້ອາຊີບໃຫ້ຕົວເອງເນາະ ຫຼືວ່າມີຈຸດໝາຍ ມີເປົ້າໝາຍ. ເຮົາໄປເຮົາຕ້ອງມີຈຸດໝາຍ ແລະ ເປົ້າໝາຍ. ຈຸດໝາຍກໍຄືເຮົາໄດ້ເງິນໄດ້ຄຳແລ້ວ ເຮົາທ້ອນໂຮມແລ້ວ ເຮົາຊິເຮັດຫຍັງຕໍ່ໄປໃນອະນາຄົດຂ້າງໜ້າ ຫຼືວ່າເຮົາຊິເປັນລູກນ້ອງເຂົາຕະຫຼອດຊີວິດແບບນີ້ບໍ່? ຕ້ອງຄິດແບບນີ້ເນາະ. ສຳລັບໃນແງ່ຄິດຂອງຂ້ອຍເນາະ ທີ່ຂ້ອຍໄປໄທເນາະ ຂ້ອຍເຄີຍຜ່ານຈຸດນັ້ນມາກ່ອນເນາະ ໄປຕ້ອງເຮັດແບບນີ້ແບບນີ້. ຄືຂ້ອຍໄປ ຂ້ອຍຕັ້ງໃຈໄດ໋ ຂ້ອຍຊິໄປຮຽນຕັດຜົມເນາະ. ຕອນແລກເທື່ອທຳອິດ ເທື່ອທີສອງຂ້ອຍໄປ ຂ້ອຍກໍບໍ່ໄດ້ມີຈຸດໝາຍເປົ້າໝາຍຫຍັງດອກ ຂ້ອຍກໍໄປຊື່ໆແຫຼະ. ຖາມວ່າໄດ້ເງິນບໍ່? ໄດ້ເງິນເນາະ. ຖາມວ່າສະໜຸກສຸກສະບາຍບໍ່? ສະໜຸກສຸກສະບາຍຕອນຢູ່ພຸ້ນເນາະ ເງິນໃຊ້ບໍ່ຂາດຖົງເນາະ. ເປັນຫຍັງຈຶ່ງມາ? ຢູ່ໃສກໍບໍ່ມ່ວນເທົ່າຢູ່ບ້ານເຮົາເນາະ. ແຕ່ວ່າໄປນັ້ນວ່າມີຈຸດປະສົງ ແລະ ມີເຫດຜົນຂອງເຮົາເນາະ. ດ້ວຍຄວາມທີ່ວ່າເຮົາຢູ່ບ້ານແລ້ວ ຫາເງິນຫາຄຳມັນກໍພໍແຕ່ສ່ຳນັ້ນແຫຼະ ພໍແຕ່ໄດ້ຢູ່ໄດ້ກິນ ເຜີໆຕິດລົບຊ້ຳ ສິ້ນເດືອນມາຫັ້ນນະ. ຕາມນັ້ນໄວລຸ້ນ ໃຜທີ່ໄປໄທເນາະ ຫຼືວ່າກຳລັງຄິດຢາກໄປໄທ ຟັງຄລິບນີ້ໄວ້ ຫຼືວ່າແຊໄປໃຫ້ຄົນອື່ນເນາະ ໄດ້ຟັງນຳເນາະ. ແຕ່ວ່າບາງຄົນໄປນີ້ ໄປແບບບໍ່ມີເປົ້າໝາຍ ບໍ່ມີຈຸດໝາຍ ໄປຫາເງິນກໍຝາກມາຢູ່ ບາງຄົນກໍບໍ່ໄດ້ຝາກມາ ກິນໃຊ້ ກິນໃຊ້ໄປວັນໆ ກິນໃຊ້ໄປວັນ ໂດຍທີ່ບໍ່ມີເປົ້າໝາຍໃຫ້ຕົວເອງເນາະ. ບໍ່ມີວ່າ ອະນາຄົດຂ້າງໜ້ານີ້ ກູຊິເຮັດຫຍັງດີວະ ຈັ່ງຊີ້ ກູຊິເປັນລູກນ້ອງເຂົາຕະຫຼອດຊີວິດແບບນີ້ບໍ່? ຄວນເປັນຮອດໃສ ເປັນແຕ່ລູກນ້ອງຄົນຕະຫຼອດຊີວິດເນາະ. ເພາະສະນັ້ນແລ້ວ ບໍ່ມີໃຜຢາກເປັນລູກນ້ອງຄົນຕະຫຼອດຊີວິດດອກເນາະ ເພາະວ່າຮອດຈຸດໃດຈຸດໜຶ່ງ ຮອດມື້ໃດມື້ໜຶ່ງ ເຮົາກໍຊິຮອດມື້ອີ່ມໂຕ ແລ້ວກໍເມື່ອຍເນາະ ໃນການທີ່ເປັນລູກນ້ອງຄົນເນາະ. ປະມານນັ້ນທຸກຄົນ. ອາຊີບຫຍັງຂຶ້ນຕົ້ນຄຳວ່າສ້າງດີເບິດເນາະ ຫາເງິນຫາຄຳໄດ້ແລ້ວ ຊື້ອາຊີບໃຫ້ຕົວເອງເນາະ ຂຶ້ນຕົ້ນຄຳວ່າສ້າງດີເບິດທຸກຢ່າງເນາະ ບໍ່ວ່າຊິເປັນສ້າງຫຍັງກໍຕາມເນາະ. ຕາມນັ້ນເດີທຸກຄົນ ແຕ່ບໍ່ແມ່ນຊ່າງມັນເຖາະ.